ໂດຍ ສະບາຍດີສະມາຊິກທຸກທ່ານເນາະ, ມື້ນີ້ PCP ອາສາຊິມາລະວິວກ່ຽວກັບທີ່ວ່າປຶກອັດໂຫຼດ MC ເນາະ ກ່ອນສົ່ງໃຫ້ລູກຄ້າເນາະ. ອັນນີ້ລູກຄ້າຖາມສຽງຂວັນເນາະ ສຽງຂວັນເນາະ, ຂ້າພະເຈົ້າຝາກໄປໃຫ້ລູກຄ້າຖາມສຽງຂວັນເນາະ ປະມານນີ້ແຫຼະເນາະ. ທີ່ວ່າປັດຈຸບັນນີ້ທີ່ວ່າອອກມາເກັບສຽງໃໝ່ແລ້ວເນາະ, ສຳລັບເກັບສຽງ US ເນາະ ຂ້າພະເຈົ້າທີ່ວ່າອອກເປັນສີດຳແລ້ວເນາະ. ສະແລ້ວນີ້ຂ້າພະເຈົ້າທີ່ວ່າຄອດນີ້ອອກເປັນທີ່ວ່າສີຟ້າ ຫຼືວ່າສີຂຽວເນາະ, ເຂົາເຈົ້າເລີຍແຊັດມາຫາຂ້າພະເຈົ້າທີ່ວ່າຫຼາຍໆທ່ານທີ່ວ່າແຊັດມາວ່າອອກເປັນສີດຳໃຫ້ແດ່ ເພື່ອວ່າໃຫ້ມັນເໝາະສົມກັບປຶກເນາະ, ໃຫ້ມັນເໝາະສົມກັບປຶກເນາະ. ຂ້າພະເຈົ້າກໍທີ່ວ່າອອກແບບຕາມທີ່ວ່າລູກຄ້າສັ່ງ 100% ແລ້ວເນາະ. ປະມານນີ້ເນາະ, ຫຼັງຈາກທີ່ວ່າອອກແບບມາເອງເລີຍເນາະ. ສຳລັບເກັບສຽງ US ທີ່ວ່າອອກມາທີ່ວ່າໃໝ່ນີ້ ທີ່ວ່າຄວາມງຽບຂອງມັນ 97% ເນາະ 97% ເນາະ. ຖ້າບໍ່ງຽບສາມາດຍິນດີຈ່າຍເງິນຄືນ 100% ເນາະ. ສຳລັບເກັບສຽງນີ້ເນາະ ເກັບສຽງນີ້ສາມາດເກັບເງິນປາຍທາງໄດ້ເດີ, ລູກຄ້າທ່ານໃດທີ່ວ່າສົນໃຈປາຍທາງກໍສາມາດເກັບໄດ້ເນາະ. ແຕ່ວ່າຈະໄດ້ເຮັດລາຍອໍເດີເນາະ. ສຳລັບທີ່ວ່າເກັບສຽງເນາະ ສຳລັບພວກກ່ອງຊຸກນີ້ກໍສາມາດທີ່ວ່າເກັບເງິນປາຍທາງໄດ້ເດີ. ຮ້ານຂອງຂ້າພະເຈົ້າມັນຈະມີກ່ອງຊຸກທີ່ວ່າລົງການເປັນຫົວໃຫຍ່ເນາະ. ຂ້າພະເຈົ້າຊິມາລະວິວເທື່ອລະຄລິບ ຫຼືວ່າເທື່ອລະ EP ໃຫ້ເບິ່ງເນາະ, ເພາະວ່າຂ້າພະເຈົ້າທີ່ວ່າປະກອບຫຼາຍຢ່າງເດ້, ມັນຈະມີຄົບວົງຈອນເດ້ເນາະ. ສຳລັບຮ້ານຂອງຂ້າພະເຈົ້ານີ້ເນາະ ເກືອບວ່າມີຄົບວົງຈອນເລີຍເນາະ. ສຳລັບຄອນເທັນຂອງປຶກນີ້ຈະມີສ່ຳນີ້ເນາະ ຕາມທີ່ຂ້າພະເຈົ້າທີ່ວ່າມາໃຫ້ເບິ່ງນີ້ເນາະ. ອັນນີ້ຈະເປັນປຶກ MC ເນາະ, ລຳຍາວ 40 ຊັງຕີແມັດ ເປັນລຳ LT ເນາະ, ເປັນລຳ 16 ນິ້ວເນາະ, 16 ນິ້ວນີ້ຖືເທົ່າກັບ 40 ຊັງຕີແມັດເນາະ, ສາມາດວັດຜົນໄດ້ທີ່ວ່າ 90 ຫາ 130 ແມັດລົງມາເນາະ. ສຳລັບປຶກບ່ອນນີ້ເນາະ ເປັນຖັງຄາບອນເນາະ ຕົວນີ້ເນາະ, ເປັນວາວກະລິກັດໂຕແປດເວເນາະ. ຂ້າພະເຈົ້າທີ່ວ່າອັບເກຣດໃຫ້ລູກຄ້າທາງຝັ່ງລາວລຽບຮ້ອຍໝົດແລ້ວເນາະ, ເປັນທີ່ວ່າຂ້າພະເຈົ້າທີ່ວ່າໃສ່ໂອລິງເອເນີຈີໃໝ່ເນາະ, ເປັນຊຸບເປີໂອລິງໂຕເຂດເນາະ, ເປັນເວໂລໂມວີອາເນາະ, ຂ້າພະເຈົ້າປ່ຽນໃຫ້ລູກຄ້າທາງຝັ່ງລາວນີ້ເນາະ. ກ້ອງນີ້ຈະເປັນທີ່ວ່າກ້ອງຊຸກອາເດີນເນາະ, ກ້ອງຊຸກອາເດີນນີ້ທີ່ວ່າສາມາດເກັບເງິນປາຍທາງໄດ້ເນາະ. ກ້ອງຊຸກອາເດີນນີ້ມັນຈະມີກັນນ້ຳ ກັນຝົນເນາະ, ກັນແຮງກະແທກໄດ້ດີເນາະ. ສຳລັບກ້ອງຊຸກອາເດີນ ແລ້ວກໍມັນຈະມີໄຟເສັ້ນເລນຊິນເນາະ, ມັນຈະມີສີແດງ ແລ້ວກໍສີຂຽວເນາະ ປະມານນີ້ເນາະ ຫຼືວ່າສີຟ້າເນາະ. ປະມານນີ້ເນາະ, ຂ້າພະເຈົ້າທີ່ວ່າປະກອບຕາມທີ່ວ່າລູກຄ້າສັ່ງເນາະ. ສຳລັບກ້ອງຊຸກອາເດີນນີ້ ຂ້າພະເຈົ້າຢ້ຳເລີຍເນາະ, ກັນນ້ຳກັນຝົນ 100% ເນາະ, ສາມາດສູງໄດ້ເຖິງ 446 ຄູ CCC ເນາະ, AFP ເນາະ ຕົວນີ້ເນາະ, ອອກມາໃໝ່ລ່າສຸດເນາະ. ເວົ້າໂລດເນາະ ຈະເປັນທີ່ວ່າກ້ອງ HAFP ເນາະ ຕົວນີ້ເນາະ, ບໍ່ແມ່ນ AFP ເນາະ. ປະມານນີ້ເນາະ, ຂ້າພະເຈົ້າທີ່ວ່າປະກອບໃຫ້ລູກຄ້າທາງຝັ່ງລາວນີ້ເນາະ. ສຳລັບເຟຣມ MC ນີ້ຈະເປັນ MC ຂອງໄຊກອນແທ້ 100% ເນາະ, ເບີຈັກສີ ເບີຈັກອັນນາກິບມືເລີຍເນາະ, ມັນຈະຕ່າງຈາກທີ່ວ່າຮ້ານອື່ນ 100% ເນາະ. ສຳລັບ MC ນີ້ຂ້າພະເຈົ້າທີ່ວ່າປ່ຽນໃຫ້ລູກຄ້າທາງຝັ່ງລາວເປັນ ລສ ປຽໂນເນາະ, ເປັນ ລສ ປຽໂນເນາະ. ສຳລັບ ລສ ປຽໂນນີ້ ຂ້າພະເຈົ້າຢ້ຳທຸກຄລິບເລີຍເນາະ, ເກືອບວ່າທຸກຄລິບເລີຍເນາະ, ຂ້າພະເຈົ້າຮັບປະກັນໃຫ້ທີ່ວ່າ 1 ປີເຕັມເນາະ. ສຳລັບ ລສ ປຽໂນເລີຍເນາະ, ມັນຈະຕ່າງຈາກທີ່ວ່າ ລສ ມາກາເຟເນາະ, ລສ ປຽໂນນີ້ເນາະ. ການຍືດໂຍອີ່ຫຍັງຕ່າງໆ ການຍິງອີ່ຫຍັງຕ່າງໆ ມັນຈະທ່ຽງກວ່າລຸ້ນໂຕມາກາເຟເນາະ. ສຳລັບ ລສ ປຽໂນນີ້ເນາະ, ຫຼາຍໆທ່ານທີ່ວ່າເຄີຍໃຊ້ໜ້າຈະຮູ້ດີເນາະ, ຊື້ຈາກທີ່ວ່າຮ້ານຂອງຂ້າພະເຈົ້ານີ້ເນາະ. ສຳລັບປຶກອັດໂຫຼດນີ້ເນາະ, ຖ້າກໍລະນີ ຄືຂ້າພະເຈົ້າເວົ້າເລີຍເນາະ, ກໍລະນີວ່າຮ້ານຂອງຂ້າພະເຈົ້າບໍ່ໄດ້ທີ່ວ່າມາດຕະຖານນີ້ ເຂົາເຈົ້າຈະຄອມເມັນເຕັມແນ່ນອນເນາະ, ບໍ່ວ່າຈະເປັນ YouTube Facebook Telegram Viber Zalo ເນາະ, ເຂົາເຈົ້າຈະຕິດຕໍ່ມາຫາຂ້າພະເຈົ້າແນ່ນອນເນາະ. ຂ້າພະເຈົ້າອັນຫຼັກໆ ປັດຈຸບັນນີ້ທີ່ວ່າຂາຍເຄື່ອງທາງອອນລາຍນີ້ ທີ່ວ່າທາງ YouTube ເນາະ, ຕໍ່ມາແມ່ນທາງອັນນາ Viber ເນາະ, ຕໍ່ມາແມ່ນທາງອັນນາ Zalo ເນາະ, ຕໍ່ມາແມ່ນທາງ Telegram ເນາະ. ຜູ້ໃດສະດວກທາງໃດກໍທັກມາທາງນັ້ນເນາະ, ມີທັງເບີ WhatsApp ເນາະ, ເບີໂທໂຕນີ້ເນາະ. ສຳລັບທຸກໆຊ່ອງ ຫຼືວ່າທຸກໆບ່ອນນີ້ທີ່ວ່າມັນຈະມີເບີໂທຂອງຂ້າພະເຈົ້າ 91826709 ເນາະ, 91826709 ເນາະ. ບໍ່ມີທ່ານໃດທີ່ວ່າກັອບປີ້ໄດ້ 100% ເນາະ. ສຳລັບທີ່ວ່າລຳນີ້ມັນຈະມີຊື່ຂອງຂ້າພະເຈົ້າ ແລະ ມັນຈະມີເບີໂທ 709 ຂອງຂ້າພະເຈົ້ານີ້ເນາະ. ສຳລັບລຳນີ້ເນາະ ຢູ່ໃນລຳຫັ້ນເລີຍເນາະ, ບໍ່ມີຜູ້ໃດກັອບປີ້ໄດ້ແນ່ນອນເນາະ. ລຳນີ້ມັນຈະມີລຳທີ່ວ່າເປັນລຳ LT ເນາະ, ສາມາດທີ່ວ່າຍິງລູກໄດ້ທົ່ວໄປ, ຍິງລູກສະຫຼັກ, ຍິງລູກຫົວໂດງ, ຍິງລູກມໍເຕີ, ຂ້າພະເຈົ້າທີ່ວ່າສາມາດອອກແບບໄດ້ໝົດເນາະ ແຕ່ລະລຸ້ນເນາະ. ລູກຄ້າທ່ານໃດທີ່ວ່າສົນໃຈລຸ້ນໃດ ແບບໃດ ມັກແບບໃດເນາະ, ໃຫ້ແຊັດມາທາງອັນນາ ເບີໂທຕາມໜ້າຈໍນີ້ເລີຍເນາະ, 91826709 ເນາະ. ສຳລັບເບີໂທ ແລະ ເບີແອັດແມ່ນເບີດຽວກັນນີ້ເນາະ. ປະມານນີ້ແຫຼະເນາະ. ລູກຄ້າທ່ານໃດທີ່ວ່າສົນໃຈໃຫ້ປະກອບແບບໃດ ຂ້າພະເຈົ້າປະກອບຕາມແນວນັ້ນເນາະ, ເພາະສ່ວນຫຼາຍຂ້າພະເຈົ້າທີ່ວ່າປະກອບຕາມທີ່ວ່າລູກຄ້າສັ່ງ 100% ເນາະ. ສຳລັບປຶກອັດໂຫຼດນີ້ເນາະ ມັນຈະຕ່າງຈາກທີ່ວ່າຮ້ານອື່ນເນາະ. ສ່ວນລາຄາແມ່ນຄືກັນລູກຄ້າສັ່ງເນາະ, ລູກຄ້າມັກແບບໃດ ຂ້າພະເຈົ້າປະກອບຕາມແຕ່ນັ້ນເນາະ. ຖ້າກໍລະນີວ່າລູກຄ້າບໍ່ມັກຖັງຄາບອນເນາະ, ໃຫ້ໃສ່ຖັງອາຊາເຟ ຂ້າພະເຈົ້າກໍໃສ່ໄດ້ໝົດເນາະ. ສຳລັບຖັງໂລນີ້ທີ່ວ່າຄຸນນະພາບສູງທີ່ສຸດແມ່ນຖັງອາຊາເຟເນາະ, ຂ້າພະເຈົ້າເວົ້າຢູ່ໃນອັນດັບຕົ້ນໆເລີຍເນາະ. ສຳລັບຖັງອັນດັບໜຶ່ງນີ້ ທີ່ວ່າມາດຕະຖານດີທີ່ສຸດແມ່ນຖັງອາຊາເຟເນາະ, ຕໍ່ມາແມ່ນຖັງຄາບອນເນາະ, ຕໍ່ມາແມ່ນທີ່ວ່າຖັງອາລູມີນຽມຫົວມົນເນາະ, ຕໍ່ມາແມ່ນທີ່ວ່າຖັງອາລູມີນຽມຫົວຕັບເນາະ. ມັນຈະມີຂໍ້ດີ ແລະ ຂໍ້ເສຍຂອງແຕ່ລະລຸ້ນເນາະ ຖັງນີ້ເນາະ. ຜູ້ໃດຢາກຮູ້ລາຍລະອຽດຊັດເຈນ ສາມາດອິນບັອກຫາເບີໂທຕາມໜ້າຈໍນີ້ໄດ້ເນາະ, 91826709 ເນາະ. ສຳລັບຖັງນີ້ຂ້າພະເຈົ້າຢ້ຳເນາະ, ຖັງນີ້ມັນຈະມີຖັງທີ່ວ່າຖັງອາລູນີ້ ປັດຈຸບັນນີ້ມັນຈະມີ 0.35 0.45 ເນາະ, ມັນຈະມີຖັງອັນນາ ອາລູເນາະ, ອາລູມີນຽມທີ່ວ່າຮ້ານຂອງຂ້າພະເຈົ້າມີເນາະ, ໂຕຫົວຕັບເນາະ. ສຳລັບໂຕຫົວມົນນີ້ມີແຕ່ 0.35 ເນາະ. ສຳລັບຖັງຄາບອນນີ້ມັນຈະມີ 0.42 0.5 ເນາະ, ແລ້ວກໍມັນຈະມີທີ່ວ່າ 0.58 ເນາະ, ເປັນຖັງອາຊາເຟເນາະ. ປະມານນີ້ເນາະ. ແລະ ຖັງອາຊາເຟມັນຈະມີສອງລຸ້ນເນາະ, ລຸ້ນທີ່ວ່າ 0.5 ກັບ 0.58 ເນາະ. ຜູ້ໃດຢາກໄດ້ລູກໃດ ສາມາດອິນບັອກຫາເບີໂທຕາມໜ້າຈໍນີ້ໄດ້ເນາະ 9182709 ເນາະ. ເບີໂທແລກແມ່ນເບີແອັດ ແມ່ນເບີດຽວກັນເນາະ. ປະມານນີ້ແຫຼະເນາະ. ລູກຄ້າທ່ານໃດທີ່ວ່າສົນໃຈແບບໃດ ຢາກໃຫ້ປະກອບແບບໃດ ສາມາດອິນບັອກຫາໄດ້ເນາະ. ສຳລັບລູກປືນຫຍັງຕ່າງໆ ຮ້ານຂອງຂ້າພະເຈົ້າມັນຈະມີລູກ ທັງທີ່ວ່າຫົວໂດມ ມໍເຕີ ແລ້ວກະລູກສະລຸງ ຫຼືວ່າລູກຫົວລະເບີດເນາະ. ສຳລັບລູກເຊຍຟ້ານີ້ ປັດຈຸບັນນີ້ໝົດເນາະ ຈະບໍ່ຄືແຕ່ກີ້ເນາະ. ປັດຈຸບັນນີ້ທີ່ວ່າໜ້າອອກຍາກແດ່ຢູ່ປະເທດລາວນີ້ເນາະ. ປະມານນີ້ແຫຼະເນາະ. ລູກຄ້າທ່ານໃດສົນໃຈສາມາດອິນບັອກຫາໄດ້ເນາະ. ທ້າຍນີ້ກໍຂໍໃຫ້ທຸກທ່ານມີສຸຂະພາບແຂງແຮງເນາະ. ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນເນາະ. ໄປໃສມາໃສກໍທີ່ວ່າຂໍໃຫ້ລະມັດລະວັງເນາະ. ໃກ້ຈະຮອດປີໃໝ່ແລ້ວເນາະ ທີ່ວ່າຄົນມັນຫຼາຍເດ້ເນາະ. ປະມານນີ້ແຫຼະເນາະ ວິດີໂອທີ່ຂ້າພະເຈົ້າມາຣີວິວນີ້ເນາະ. ລູກຄ້າທ່ານໃດສົນໃຈແບບໃດ ສາມາດອິນບັອກຫາເບີໂທຕາມໜ້າຈໍນີ້ເນາະ 9182709 ເນາະ. ວິດີໂອນີ້ຈົບພຽງເທົ່ານີ້ເນາະ. ຂໍໃຫ້ຕິດຕາມວິດີໂອຕໍ່ໆໄປເນາະ. ຂໍຂອບ